າຍດີ. ສະບາຍດີ. ຊ້າງເຜືອກງາມ ພີ່ນ້ອງ ສາວງາມບ້ານປ່າກຳລັງຊິເກີໝູ. ນັ້ນແຫຼະເນາະ ຈີ່ຫົວມັນກ່ອນ ເຂົາວ່າມັນຈະໄດ້ກິນອີກ. ສາວງາມມື້ນີ້ ຍັງໂສດ ຫຼາຍປີແລ້ວບໍ່ທີ່ປະກັນກັບຜົວນີ້? 2 ປີ. 2 ປີ. ຖານະເຂົາດີກວ່າ. ກາບທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາກໍມາຢູ່ທີ່ໝູ່ບ້ານທ່າໂພ ເມືອງໄຊບົວທອງ ແຂວງຄຳມ່ວນ. ພາພີ່ນ້ອງມາຕິດຕາມຮັບຊົມພາບບັນຍາກາດ ແລ້ວກໍວິຖີຊາວບ້ານມາສຶກສາຮຽນຮູ້ໃນຍາມແລງໆໄດ້ພີ່ນ້ອງ. ຕອນນີ້ກໍ 5 ໂມງປາຍກວ່າໆແລ້ວພີ່ນ້ອງເອີຍເນາະ. ເລີຍກະມາຕິດຕາມຮັບຊົມນຳກັນໄດ້ເນາະ. ໝູ່ບ້ານນີ້ກໍເປັນໝູ່ບ້ານໜຶ່ງ ໝູ່ບ້ານລຶກລັບທີ່ຫ່າງໄກສອກຫຼີກ ເປັນໝູ່ບ້ານທີ່ຕິດກັບເຊນ້ອຍ ແມ່ນ້ຳເຊນ້ອຍນະ. ສະດວກສະບາຍຢູ່ໃນການຫາຢູ່ຫາກິນພີ່ນ້ອງເນາະ ມາສຶກສາຮຽນຮູ້ອີ່ຫຍັງຕ່າງໆ ໄປ ເປັນໝູ່ບ້ານເກົ່າແກ່ຄືເຫັນເລີຍເນາະ. ເຂດນີ້ ອັນນີ້ກໍເປັນເຮືອນອັນສາວດອນນະພີ່ນ້ອງ ເຮົາມາຈອດລົດເນາະ ກໍພໍດີເຫັນລາວຢູ່ພໍດີນະ. ຮະ ສະບາຍດີຜູ້ສາວ. ສະບາຍດີ. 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 ຫາກໍມາແຕ່ນາບໍ່? ແມ່ນ. ໄປຫຍັງນານະ ເຮັດໄຮ່ນະບໍ່? ເຮັດນາເຮັດໄຮ່ແຫຼະ. ແມ່ນຊິເລີວ່າໄກ່ ເຂົາຊິຂາຍໄກ່ນະ. ມາເຫັນກັນຍັງງາມຄືເກົ່າ ສາວດອນພີ່ນ້ອງ. ສາວໂສດເດີ ໄດ້ຍິນເຂົາຄອມເມັນເຂົ້າມາວ່າ ລາວເອົາຜົວແລ້ວວ່າ ເອົ້າ ແມ່ນບໍ່ນໍວ່າ ຍັງໂສດຢູ່ຕິ. ຄົນຄອມເມັນແຕ່ເຂົາບໍ່ຮູ້ຈັກຕິ. ເຂົາບໍ່ຮູ້ຈັກບໍ່? ເຂົາເວົ້າຫຍອກຕິເນາະ. ເຂົາເວົ້າຫຍອກ. ອໍ ວ່າຊິໄດ້ໄກ່ກິນແລງ ເຂົາຈັບໄວ້ບໍ່? ຊິໄດ້ຢູ່ໄກ່ນີ້. ໄດ້ແລ້ວຫວາເນາະ. ເພິ່ນໄດ້ເທົ່າແລ້ວເນາະ. ລາວຈະຂາຍໄກ່ບໍ່? ແມ່ນ. ໄກ່ຜູ້ແລ້ວກໍແມ່ນລາວຈະຂາຍນະ ຍັງບໍ່ຮູ້ເລີຍ. ໄກ່ຜູ້ບໍ່? ໄກ່ຜູ້. ໂອ້ ດີແລ້ວເນາະ ຄັກແລ້ວໄກ່ຜູ້ເນາະ. ໂອ້. ອັນດ້ວຍອັນໃຫຍ່ ຜັກປຸ້ງ. ເອົາ ຄັນມັນມີ ພໍໄດ້ກິນຕົ້ມໄກ່ນະພີ່ນ້ອງ. ໂອ້ ແມ່ເຖົ້ານີ້ຈະຂາຍນະ. ແມ່ເຖົ້ານີ້ນະ. ໂດຍ ແນວຊິເລີກໄກ່ນະແມ່ເຖົ້າ. ພຸ້ນແຫຼະ ຈະເຄາະພຸ້ນແຫຼະ. ນີ້ເຄາະ. ໂອ້. ຈະກຸບເຄາະພຸ້ນ. ວັນຊວນ ສະບາຍດີຜູ້ສາວ. ມື້ກ່ອນເຫັນລາວລັດອັນນັ້ນຢູ່ໃດນີ້ໃດ ມື້ກ່ອນນະ. ຂຶ້ນມາແລ້ວຊັ້ນນີ້ນະ ກິນຕົ້ມໄກ່ນຳກັນເດີ. ແລ້ວແຕ່ສາວດອນລາວຊິເຮັດແນວເລີກກິນນະ ພີ່ນ້ອງເອີຍເນາະ. ແຊບໄດ້ກິນມື້ນີ້ເນາະ. ໄດ້ກິນຂອງແຊບໄດ້ມື້ນີ້ແນ່. ໂອ້ ພີ່ນ້ອງມາແວ່ມາຢາມແລ້ວແຕ່ເຮົາກັບທີມງານ ບ່າວນັ້ນບໍ່ທັນມາຢູ່ພີ່ນ້ອງ. ຮະ ບ່າວດວງຍັງຢູ່ບ້ານ. ແມ່ນ ບ້ານທົ່ງຕຽງນີ້ແຫຼະພີ່ນ້ອງ. ບັນຍາກາດ ອັນນີ້ຄືບັນຍາກາດເຮືອນສາວລາວ ເຮືອນສາວດອນນະ ໃນຊົນນະບົດເນາະພີ່ນ້ອງເນາະ. ໄດ້ພີ່ນ້ອງເອີຍ. ຊ້າງເຜືອກງາມພີ່ນ້ອງ ສາວງາມບ້ານປ່າກຳລັງຊິເກີໝູ. ເຈົ້າບໍ່ໄດ້ເກີຫ້ຳບໍ່? ເກີເຂົ້າເປີບໍ່ຜູ້ສາວ? ເກີເຂົ້າເປີນີ້ກໍໄດ້ນະວ່າ. ເຈົ້າເກີກ່ອນແລ້ວບໍ່ນີ້? ແລ້ວຢ້ານບໍ່ອີ່ມເລີຍ. ຢ້ານມັນມີອີ່ມ ເກີໃໝ່ອີກ. ເກີໃໝ່ອີກ. ໂອ້ ຫ້າງໄມ້ໂລດໄດ໋ນີ້ເນາະ. ແມ່ນ ເຈາະມາແຕ່ດົນແລ້ວ ໄມ້ແກ່ນ. ໂອ້ ພີ່ນ້ອງ ເຮືອນສາວດອນ ໄດ້ໝູຕົວດຽວນີ້ບໍ່ຜູ້ສາວ? ແມ່ນ ໄດ້ຕົວດຽວນີ້ແຫຼະ. ຕົວດຽວນີ້ ມັນຕາຍໝົດ ແຕ່ເກົ່າລະຫຼາຍຢູ່. ແຕ່ເກົ່າລະຫຼາຍຢູ່. ປີນີ້ມັນເປັນພາກບໍ່? ແມ່ນ. ຕາຍພາກ ຍັງໄຄຢູ່ ມັນຍັງເຫຼືອມາເນາະ. ວ່າມັນຍັງເຫຼືອ ຢູ່ ຍັງຈົກຢູ່ຕົວໜຶ່ງ. ບັດອັນນັ້ນນະໄດ້ຂັງບໍ່ນີ້ ບັດຍາມເຂົາດຳນາ? ແມ່ນ ບັດຍາມອັນດຳນານະຂັງ ຍາມປູກເຂົ້າ. ເຮັດເຄາະນີ້ຈະເລີຢູ່ພີ້ບໍ່? ເຄາະໝູເຄາະໄກ່ພ້ອມບໍ່ນີ້ນະ ເຈົ້າເຮັດນະ? ໄກ່ຄົນດຽວເລີຍ. ພໍ່ເຈົ້າບໍ່ເຮັດນະ? ເຮັດກັບຊຸມເຈົ້ານະ? ແມ່ນ. ຄືຊິໄດ້ເນາະ. ດຳນາແລ້ວບໍ່ ເຈົ້າວ່າຊິຂຶ້ນວຽງນະ? ດຳນາແລ້ວ ລະວ່າຊິຂຶ້ນວຽງ. ຈັກຊິໄດ້ມາເຫັນຫຼືບໍ່ ມາຫານາໃນພີ່ນ້ອງ. ຈັກໄດ້ ຈັກໄດ້ເຮັດຈັກບໍ່ນາ ກະເບິ່ງຝົນນີ້ມີຕົກເລີຍນີ້ນະ. ມັນຍັງຊິຕົກ. ງາມຢູ່ບໍ່ການະ? ກາແລ້ວ ມື້ເຊົ້ານີ້ໄປສັກກາອີກ. ສັກກາອີກ ຍັງບໍ່ ຫາກະຊິສັກນີ້ ເບິ່ງເຂົາຈົນດຳແລ້ວພຸ້ນບາງຄົນ. ກໍນັ້ນແຫຼະ ຢ້ານມັນໄດ້ເຮັດແລ້ວນະ. ໄດ້ເຮັດ ແຕ່ລະປີກໍຍັງໄດ້ເຮັດລະຫວາ. ໄປເບິ່ງສວນກາ ພັດເບິ່ງກາ ພັດມີອອກໄປສັກໃໝ່ອີກເຊົ້ານີ້. ນັ້ນນະ ສັກໃໝ່ເປົາໜຶ່ງ. ໂອ້ ຄືມື້ນັ້ນເຫັນແວບໆ ເອີຍ ເຈົ້າບໍ່ໄດ້ນ້ອງເຈົ້າ? ເອີຍ ໄປນາ. ຊື່ແນວໃດນະ? ດາວນ້ອຍ. ລາວໄປນາ ລາວໄປພີ້ເລີຍນາ ໄປຫາໜໍ່ໄມ້ບໍ່? ໄປເສຍຫຍ້າ ເສຍຫຍ້າເດີນ. ເສຍຫຍ້າເດີນ ເຈົ້ານະມາກ່ອນ ມາໜຶ້ງເຂົ້າແລ້ວລະ ໜຶ້ງເຂົ້ານະ. ແລ້ວສຸກໝົດແລ້ວ. ໂອ້ ສຸກໝົດແລ້ວ. ສາວງາມບ້ານປ່າລຽບຮ້ອຍແລ້ວ ມາຮອດນະພີ່ນ້ອງເອີຍ ເຂົ້ານຳສະປາສຸກໝົດລຽບຮ້ອຍ. ໂອ້ ຊິກິນເຂົ້ານຳໄດ້ມື້ນີ້ລະ ກິນກັບພີ່ເລີລະ. ກິນນະ ກິນຕົ້ມໄກ່ເດ້. ຕົ້ມໄກ່ ໂອ້ ຕາແຊບເນາະ. ມື້ນີ້ກິນຕົ້ມໄກ່ເດ້. ໂອ້ ໝູລາວພີ່ນ້ອງ ມັນກິນອີ່ມແລ້ວນະ ລາວຢ້ານບໍ່ອີ່ມ ລາວແພງໝູລາວ ລາວເກີຍ. ແພງແລ້ວ ໝູຕົວດຽວເນາະ. ໝູຕົວດຽວ ເອົາໄວ້ເຮັດແມ່ພັນເນາະ. ແມ່ນ. ໂອ້ ພີ່ນ້ອງເອີຍ ມື້ນີ້ກະສາວຂ້ອງຊິຂົ້ວໄກ່ພູບັກເຍີ ພີ່ນ້ອງເອີຍ. ໄດ້ຜູ້ສາວເອີຍ ຕົ້ມໄກ່ເດີ ສາວຂ້ອງກັບສາວດອນນະພີ່ນ້ອງເນາະ. ມັນຊິພໍບໍ່ ຄືບໍ່ຈຸ່ມມາເລີຍນະ ຈະໄປເທາະເອາະ ມັນຊິພໍບໍ່ລະ? ພໍບໍ່ສາວຂ້ອງ? ຮະ? ນັ້ນເນາະ ນັ້ນແຫຼະເນາະ. ຈີ່ຫົວມັນກ່ອນ ເຂົາວ່າມັນຈະໄດ້ກິນອີກ. ຄັນຈີ່ຄົນອື່ນໄດ້ເປັນບໍ່? ໄມ່ໄດ້ກິນ. ຄະລຳບໍ່? ມັນບໍ່ໄດ້ມາກິນອີກ. ດົນໆ ຈັ່ງໄດ້ກິນເທື່ອໜຶ່ງນີ້. ຄັນຊູອ້າຍບໍ່ມາ ບໍ່ໄດ້ກິນໃຊ່ບໍ່ນີ້? ຄືວ່າໄກ່ຍຳຍາບນີ້ ຄືບໍ່ໄມ້ຄ້ອນຟາດເອົາເນາະ. ຟາດໃຫ້ແມ່ຫາຍບໍ່? ຢູ່ບໍ່ຢູ່. ໃນນັ້ນບໍ່? ໄມ່ໄດ້ເວະ ເພິ່ນມາແຕ່ກິນໄກ່ຫະ. ໜ້າກໍຍັງມີດຳເນາະ. ຮອດຍາມດຳນາ ເອົາໄກ່ຊະເດີ. ຍາມດຳນາໃຫ້ແນ່ເນາະ ຫາກໍໄດ້ ໂຄໄກ່ກິນກໍໄດ້. ໂຄໄກ່ຕົວໜຶ່ງພີ່ນ້ອງເນາະ. ມາຢາມສາວດອນດົນແລ້ວນະ ທີ່ເຮົາກະບໍ່ດົນປານເລີເນາະ ວ່າດົນກະດົນເຕີບ ດົນປານເລີ ໄດ້ມາກາຍມາບ້ານລາວອີກນະ. ກໍໄດ້ມາສຳຜັດກັບສາວໂສດພີ່ນ້ອງ ສ່ວນຫຼາຍກໍບໍ່ຄ່ອຍມີສາວໂສດຫຼາຍລະ ບ້ານນີ້ກະເຂົາເອົາຜົວໝົດແລ້ວນະ ເຂົາໄປເຮັດວຽກໝົດແລ້ວສ່ວນຫຼາຍນະ ສອງມາກໍເຂົາເອົາຜົວແລ້ວພີ່ນ້ອງ. ຈຸຍາກ ເຂົາມາເອງ ມາຢູ່ເຮັດນາ. ແຕ່ວ່າກໍແປກຢູ່ໄດ໋ນີ້ ມາເຫັນຊ້າງເຜືອກງາມນີ້ກະ ຍັງບໍ່ທັນສ້າງຄອບຄົວໃນສອງສາວນີ້ ສາວດອນກັບສາວຂ້ອງນີ້ພີ່ນ້ອງ. ມາຫາກ່ອນແລ້ວກໍເຫັນອັນສາວຂ້ອງເພິ່ນຍາມຄົວເດ້ ຜູ້ສາວຍາມຄົວ ພໍຢາກທ່ຽວໄປໝົດມື້ພຸ້ນແຫຼະພີ່ນ້ອງ ແຕ່ເສຍດາຍມັນຄ່ຳກ່ອນມື້ນັ້ນ. ທ່ຽວໄປທ່ຽວມາຢູ່ຫັ້ນແຫຼະເນາະ. ໄດ້ພີ່ນ້ອງເອີຍ. ດົນໆ ຈັ່ງຊິໄດ້ກິນເທື່ອໜຶ່ງເນາະ. ສາວບໍ່ຄືໝູ່ນະເພິ່ນ ບ້ານນີ້ ຫ້າງກໍຫ້າງ ໄມ້ນັ້ນໄມ້ແຕ່ຢູ່ເດ້ ຫ້າງແບບດັ້ງເດີມແຕ່ກີ້ ຫ້າງໄມ້. ມື້ນີ້ກໍໄດ້ມາສຳຜັດເນາະ ວິຖີຊີວິດຂອງຊາວບ້ານ ບັນຍາກາດຍາມແລງໆ ທີ່ບ້ານທ່າໂພນະ ເມືອງໄຊບົວທອງ ແຂວງຄຳມ່ວນ ພີ່ນ້ອງເນາະ. ດົນໆ ຈະໄດ້ມາເທື່ອໜຶ່ງ ນຳເອົາພາບບັນຍາກາດ ແລ້ວກໍສຶກສາຮຽນຮູ້ ງາມໆ ໄດ໋. ໝູເຂົາເຈົ້ານີ້ຕຸ້ຍລຸຍຢູ່ພີ່ນ້ອງ ໄກ່ກໍຫຼາຍ ແຊວໆ ຢູ່. ເຮືອນກຳລັງໃຫຍ່ບ້ານນີ້ພີ່ນ້ອງ ຊົນນະບົດ ອັນຊົນເຜົ່າບລູປະສົມກັບຜູ້ໄທພີ່ນ້ອງເອີຍ. ເອີ້ນສາວດອນນີ້ຍັງມຸງແປ້ນຢູ່ໄດ໋ພີ່ນ້ອງເນາະ ຕໍ່ດ້ວຍສັງກະສີໄດ໋ເນາະ ເຮືອນບໍ່ໄດ້ໃຫຍ່ປານເລີໄດ໋. ແຕ່ກະອັນນີ້ເປັນເຮືອນໂຄຂອງລາວພີ່ນ້ອງ ເປັນເຮືອນໂຄຂອງລາວໄດ໋. ທາງຂຶ້ນເຮືອນລາວນີ້ຈະເປັນຂັ້ນໄດທຳມະດາ ເປັນຂັ້ນໄດທຳມະດາພີ່ນ້ອງ. ແປ້ນນີ້ຄືຊິແມ່ນກະກຽມເລີ່ມຊິສ້າງເຮືອນໃໝ່ນະ. ມີມາຈີບເອົາຈັກເທື່ອ ຈັກໜ້ອຍນີ້ໜີໄປເຮັດວຽກປະໄດ້ເນາະ. ໄປໄດ້. ມາຈີບຈັກເທື່ອນີ້ໄດ້ ໄດ້ແລ້ວບໍ່ຜູ້ເຮັດນາຊ່ອຍນະ? ຮະ? ມາເດີ ຕ້ອງການຜູ້ເຮັດນາເດີດຽວນີ້ນະ. ບໍ່ມີຜູ້ໄຖນາເນາະ. ມີຜູ້ໄຖນາຊ່ອຍພໍເດີນີ້. ເອົາ ເອົາເງິນເດ້ໄປເລີຍນີ້ ເພິ່ນໃສ່ເທີນີ້. ລາວຂຶ້ນໂຄຢູ່ເທິງບໍ່ໄດ້ພີ່ນ້ອງເອີຍເນາະ. ລາວຈະຂຶ້ນມາໂຄຢູ່ເທິງນະພີ່ນ້ອງ ແຕ່ວ່າຕົ້ມຢູ່ຕາລ່າງມັນຮ້ອນເນາະຜູ້ຊາວເນາະ. ມັນຮ້ອນ ຕົ້ມຢູ່ເທິງ. ເພື່ອຈະໄດ້ກິນ ດົນໆຈະໄດ້ກິນເທື່ອໜຶ່ງໄດ໋ພີ່ນ້ອງ. ມາເຫັນສາວງາມບ້ານປ່າ ຊ້າງເຜືອກງາມ ມື້ນີ້ສອງສາວ ສອງໃບເຖົ້າ. ນ້ຳນີ້ໄດ້ເອົາບໍ່? ຂຸດຄວັດນ້ຳສ້າງບໍ່? ນ້ຳປະປາເດ້. ນ້ຳປະປາ ເປັນເສຍເປັນລາຍເດືອນບໍ່? ເສຍເປັນເດືອນ. ເດືອນລະຈັກກີບຈັກແສນແຕ່ລະເດືອນ? ກະວ່າ ຢູ່ເຮືອນນີ້ໃຊ້ຫຼາຍແສນປາຍພຸ້ນເດ້. ເດືອນລະແສນປາຍ. ທັງຄ່າໄຟພໍດີ 300,000 ພຸ້ນແຫຼະເນາະ. ແມ່ນ. ຄ່າໄຟກໍມາແພງໆນະ. ໂອ້ ພີ່ນ້ອງເອີຍ ກະໂຕກນີ້ນະ ຊື້ເອົາບໍ່ ຫຼືວ່າພໍ່ເຈົ້າຕີເອົານີ້? ຊື້ເອົາ. ກະໂຕກໂຍມນີ້ໄດ໋. ໂອ້ ພີ່ນ້ອງເອີຍເນາະ. ຍັງນີ້ ໄຮ່ເຂົ້າມາບໍ່ນີ້? ແມ່ນ. ໄຮ່ເຂົ້າມາສາວດອນພີ່ນ້ອງເນາະ. ນຳບັນຍາກາດໃນຍາມແລງໆ. ອັນນີ້ເປັນສານລາວເດ້ພີ່ນ້ອງ. ມື້ວານນີ້ກິນຫຍັງ? ມື້ວານນີ້ນະ ໄດ້ສະເຫຼີກິນ ແກງໜໍ່ໄມ້ມື້ວານ. ແກງໜໍ່ໄມ້. ຜູ້ເລີໄປຫານະເຈົ້ານະ? ເອີຍ. ເອີຍບໍ່? ບາງເທື່ອກໍເຈົ້າເອງບໍ່? ແມ່ນ. ປີ້ນກັນໄປຫາ ຫຼືວ່າລາວໄປນາແລ້ວລາວຫາມາເລີຍ? ລາວໄປນາແລ້ວ ມື້ວານລາວໄປນາລາວຫາມາເລີຍ. ແນວນັ້ນເນາະ. ປີ້ນກັນ. ນີ້ລະບັນຍາກາດພີ່ນ້ອງເອີຍ ຈົນຄ່ຳແລ້ວນະ. ເຂົ້າສຸກແລ້ວເນາະຜູ້ສາວ. ສຸກແລ້ວ. ຍາມແລງໆ ອ້າຍນີ້ມາໄວໆເນາະ. ໜຶ້ງເຂົ້າແລ້ວເລີຍ. ແມ່ນ ສຸກ ແລ້ວເລີຍນະ. ກິນເຂົ້າໜຽວບໍ່ ຫຼືເຂົ້າເຈົ້າ? ເຂົ້າໜຽວ. ເຂົ້າໜຽວ. ໄດ້ຫຼາຍບໍ່ເຂົ້າປີນີ້? ໄມ່ຫຼາຍນະ 40-50 ນີ້ນະ. 40-50 ຊອບ. ແມ່ນ. ຖືວ່າບໍ່ໄດ້ຂາຍ ພໍແຕ່ກຸ້ມກິນເນາະ. ພໍແຕ່ກຸ້ມກິນ ໄມ່ໄດ້ຂາຍ. ຫຼືວ່າເຄີຍອຶດບໍ່ແຕ່ລະປີກະ? ມີອຶດ. ຍັງບໍ່ທັນມີອຶດເນາະ. ຍັງບໍ່ທັນມີອຶດ. ຈັກຄົນໃນຄອບຄົວເຈົ້ານີ້? ຫົກຄົນ. ຫົກຄົນ. ທັງພໍ່ແມ່ບໍ່? ນ້ອງເຈົ້າສອງຄົນບໍ່ ຫຼືອ້າຍ? ໄມ່ໄດ້ອ້າຍ ໄດ້ແຕ່ເອີຍ. ເອີຍ. ຜູ້ຍິງທັງໝົດບໍ່ເຮືອນນີ້? ຜູ້ຍິງສີ່ ຊາຍສອງ. ຜູ້ຍິງສີ່ ຊາຍສອງ. ສາມທັງລູກຂ້ອຍນະ. ໂອ້ ອັນແມ່ຮ້າງລູກຕິດບໍ່ນີ້? ແມ່ນ ສາວມືສອງເດີ. ໂອ້ ຫາກະຮູ້ເດີພີ່ນ້ອງເອີຍ. ສາວແມ່ຮ້າງເດີ. ສາວແມ່ຮ້າງເດີພີ່ນ້ອງ. ໂສດຈີບໄດ້. ໂສດເນາະ. ເປັນແນວໃດຈັ່ງປະກັນນະ? ສາເຫດນະ ກະເພາະຄ່າວໆກໍໄດ້ຕິ. ສາເຫດມັນເຂົ້າໃຈດຽວນີ້ແຫຼະ ຈັ່ງໄດ້ປະເດເນາະ ຢູ່ນຳເດັກ. ລາວກໍປະໄດ້ນະ ບໍ່ຄິດຮອດລູກເນາະ. ຈັ່ງແຫຼະ. ລູກນີ້ຢູ່ນຳເຈົ້າໝົດສອງບໍ່? ແມ່ນ. ລູກໄປໆມາໆຢູ່ໃດ໋ ຢູ່ເຮືອນພໍ່ລາວ. ໂອ້ຍ ຮ້າງກະຢ່າບໍ່ ຮ້າງກັນກະທໍ່ດອກ ຄືເພິ່ນວ່າແຫຼະ. ຫວ່ານແຫຖືກປາໄຂ່ດອກເດ້ພີ່ນ້ອງເອີຍ. ຖ້າເພິ່ນມາເອົາກັນ ໄດ້ກຳໄລພ້ອມເນາະ. ໄດ້ລູກພ້ອມ. ຊິມີຢູ່ບໍ່? ມີຕ້ອງລ້ຽງເຮີຍະອີກ. ໂຊກດີແລ້ວນະ. ໂອ້ ເຮັດອັນນັ້ນມັນຖືກ ເຮັດແນວເລີກະຢ່າ ຈະຄະແນນເຍີະພາຖືກມື. ເຮັດເລີຍກໍໄດ້ ຄະແນນມັນແລ້ວ. ບໍ່ແມ່ນຊິເຮັດງານປູນໄປທາຕົວເອງພ້ອມໄດ້ຢູ່ນະ ຫຼືວ່າສີທາຊ່າງນີ້ ຊ່າງທາສີ. ໂອ້ ໂອ້ ຄີງກະປຸເອົາເລີຍໄດ໋ນີ້ເນາະ. ປຸແລ້ວ. ສວນເຈົ້າເດ້ສະ ຢູ່ທາງເດີ່ນນະ ສວນຜັກ. ຢູ່ຂ້າງຫຼັງໂຮງຮຽນ. ເຈົ້າເຮັດໄກແທ້ ບັດໄປເອົາໄດ້ສະ ມີຍະບໍ່? ກໍໄມ່ໄດ້ໄກ ຢູ່ໂຮງຮຽນແຄມທາງ. ບາງເທື່ອກໍຍ່າງໄປເອົາບໍ່? ແມ່ນ. ສ່ວນຫຼາຍ ລົດຫຍັງ ລົດທີ່ໄຟຟ້າ ຫຼືລົດຈັກ? ລົດໄຟຟ້ານີ້. ໄດ້ລົດຈັກແລ້ວບໍ່ໃນເຮືອນນີ້ນະ ຄືບໍ່ຊ່າງເຫັນ. ເອີຍ ເຈົ້າຂີ່ໄປນານະ? ບໍ່ ລາວຍ່າງໄປລະ. ລາວຍ່າງໄປບໍ່? ແມ່ນ. ຍ່າງໄປ ໄປຜູ້ດຽວບໍ່ໄປນານະ? ໄປຜູ້ດຽວ. ເຈົ້ານະມາກ່ອນ ໄປນະ ທຳອິດໄປສອງຄົນ. ລາວໄປງ່າຍ ໄປງ່າຍຢູ່ນາເລີຍ. ກິນເຂົ້າຢູ່ພຸ້ນ. ແມ່ນ. ເອີຍ ລາວກະ ຄ່ຳພຸ້ນບໍ່ຈັ່ງມາ ເອີຍ ເຈົ້ານະ? ຄ່ຳພຸ້ນແຫຼະ. ໄປເຮັດເພື່ອຢູ່ນານະ? ໄປເຊຍາເດີນ. ເຊຍາເດີນ. ເຈົ້າກໍໄປບໍ່ມື້ນີ້? ໄປ ໄປ ຂ້ອຍມາກ່ອນ ຂ້ອຍ ເຈົ້ານັ້ນ ແບບວ່າແບ່ງວຽກກັນ ເຈົ້າມາໜຶ້ງເຂົ້າ ແມ່ນ ລ້າງຖ້ວຍລ້າງບ່ວງແລ້ວ ແລ້ວແຫຼະ ແບ່ງກັນໃນນັ້ນແຫຼະ ເຮີລາວມານຳຫຼັງ ເຮີລາວມານຳຫຼັງ ແບ່ງເດ້ ມີແບ່ງເດ້ ພັດອັນນັ້ນ ມີແຕ່ຜູ້ເຮັດເນາະ ຢູ່ເຮືອນ ມັນມີແຕ່ຜູ້ເຮັດ. ໂອ້ ພີ່ນ້ອງເອີຍເນາະ ນີ້ລະບັນຍາກາດຊາວບ້ານປ່າຊ້າງເຜືອກງາມ ພີ່ນ້ອງເນາະ. ພີ່ນ້ອງເອີຍ ນຳມາເຫັນກໍຖືວ່າໂຊກດີ ດວງເຮງຢູ່ ນຳມາເຫັນຜູ້ສາວງາມມື້ນີ້ ຍັງໂສດພີ່ນ້ອງ. ຍັງໂສດ ສ່ວນຫຼາຍມັນບໍ່ຄ່ອຍມີຜູ້ມາລົມບໍ່ ຈັ່ງໂສດນະ. ແມ່ນ ມີແຕ່ຜູ້ມາ. ຢາກຖາມອີກຄັ້ງ ຫຼາຍປີແລ້ວບໍ່ທີ່ປະກັນກັບຜົວນີ້? 2 ປີ ໄດ້ 2 ປີ 2 ປີແລ້ວ 2 ປີແລ້ວ. ລາວກໍບໍ່ເຄີຍຕິດຕໍ່ມາເລີຍບໍ່? ບໍ່. ແລ້ວຮູ້ຂ່າວຢູ່ບໍ່ ລາວສ້າງຄອບຄົວໃໝ່ແລ້ວບໍ່? ຍັງນະ ຍັງ. ຊິບໍ່ໄດ້ກັບມາເອົາກັນນີ້ບໍ່ຊັ້ນນີ້? FC ເຂົາໜ້າຈະມີເອົາເນາະ. ເຮົາກໍຢາກເອົາເມຍຢູ່. ຖານະເຂົາດີກວ່າບໍ່ ຫຼືເປັນແນວໃດ? ຖານະເຂົາດີກວ່າ ເຮົາພັດຄົນບໍ່ດີແດ່. ເຮົາພັດລຳບາກແຫຼະ ກໍເລີຍເຂົາ ແມ່ຍ່າບໍ່ມັກວ່າຈັ່ງເນາະ. ກໍບໍ່ຮູ້ສາເຫດນີ້ ເລື່ອງເຂົາເຈົ້າອະດີດຜ່ານມາແລ້ວກໍບໍ່ຖາມຫຼາຍພີ່ນ້ອງເນາະ. ກໍຄືເວົ້າບໍ່ເຂົ້າໃຈກັນເລີຍເນາະ ໄປກັນບໍ່ໄດ້ຫັ້ນແຫຼະ ໄປກັນບໍ່ລອດ ແລ້ວກໍເລີຍຍ້າຍແຍກຍ້າຍກັນ. ລູກກໍລາວບໍ່ໄດ້ເອົານຳຈັກຄົນເລີຍ? ບໍ່. ລູກສອງພຸ້ນບໍ່? ລູກຜູ້ໜຶ່ງ. ລູກຜູ້ໜຶ່ງ. ໂອ້ ແມ່ຮ້າງລູກໜຶ່ງບໍ່? ລູກຈັກປີລູກນະ? 6 ປີ. 6 ປີແລ້ວພີ່ນ້ອງ. ຜູ້ຍິງຫຼືຜູ້ຊາຍລູກເຈົ້າ? ສະແດງວ່າເຈົ້າ ອັນນ່າ ສ້າງຄອບຄົວແຕ່ເຫິງເນາະ. ສ້າງຄອບຄົວຕັ້ງແຕ່ອາຍຸ 16 ປີ. ໂອ້ 16 ປີ. ສ່ວນຫຼາຍສາວຢູ່ໃນຊົນນະບົດນີ້ ເອົາຜົວໄວເດ້ ທຸກຄົນນີ້ 15 16 ປີກໍເລີ່ມແລ້ວ ເພາະວ່າໄດ້ເຮົາຮຽນເດ້ເນາະ. ແມ່ນ. ເປີດແລ້ວໄດ້ໂລດ ຄັກເດ້ພີ່ນ້ອງເນາະ. ເປີດໄດ້ທັນທີເລີຍ. ໂອ້ ຄັກເລີຍ. ແຕ່ວ່າເດືອນລະແສນປາຍ. ເວລາໄຟດັບກໍໄດ້ຍະຄືເກົ່າ ໄດ້ລົງເຊພຸ້ນແຫຼະ. ໄຟດັບນະບໍ່? ແມ່ນ. ລົງອາບນ້ຳຢູ່ເຊບໍ່? ໃຊ້ເນາະ ນ້ຳປະປາເນາະ. ໄຟດັບກໍໄດ້ລົງອາບນ້ຳຢູ່ເຊ. ຄາວແຕ່ກີ້ບໍ່ມີນ້ຳປະປານີ້ ຊຸມເຈົ້າລົງອາບນ້ຳຢູ່ເຊພຸ້ນບໍ່? ແມ່ນ. ໂອ້ ອາບຢູ່ເຊເລີ ແຄມທ່າທາງອັນ ໂຂຫັ້ນແຫຼະ ທາງໂຂຫັ້ນບໍ່? ໂອ້ ໝົດໝູ່ບ້ານລົງໄປອາບຢູ່ຫັ້ນເນາະ. ແມ່ນ. ໂອ້ ໝົດບ້ານລົງໄປອາບຢູ່ຫັ້ນແຫຼະ. ແຊວໆເລີຍເນາະ. ພໍໄດ້ນ້ຳປະປາແລ້ວເຂົາຢ່າລົງແລ້ວ. ແມ່ນ. ແຕ່ເກົ່ານະລົງໄປອາບຢູ່ຫັ້ນແຊວໆເນາະ. ບ້ານເຈົ້ານີ້ຢ່າຕຳເຂົ້າຫຼືບໍ່ຜູ້ສາວ? ຢ່າແລ້ວໄດ ໋. ຢ່າແລ້ວ. ຈຸເຈົ້າໄປສີຢູ່ເຊເລີຊະ? ສີຢູ່ປ່າພັງເນົາ. ໄປສີຢູ່ບ້ານປ່າພັງເນົາ ຂ້າມເຊຜ່ານຫັ້ນ. ເຂົາບໍ່ໄດ້ເກັບບໍ່ຊະ ພາສີຄ່າໂຄນະ? ບໍ່ ຄົນຢູ່ບ້ານນີ້ເດ້ເດ້. ຄັນ ບ້ານເອງເນາະ ແກ້ໄຂສະເພາະບ້ານເອງ ຄັນບ້ານອື່ນລະເກັບທັນທີໂລດບໍ່? ຄັນບ້ານອື່ນມາແລ້ວແມ່ນເກັບໂລດ. ທ່ຽວ 10 ລົບກໍເກັບ 10 ລົບ. ທ່ຽວ 10 ລົບເກັບ 10 ລົບ. ໂອ້ ພີ່ນ້ອງເອີຍ. ເດັດແນວເລີນີ້ ຜັກຕົ້ມບໍ່? ຕົ້ມເດ້. ຜັກຕົ້ມ ພີ່ນ້ອງ ບັນຍາກາດຍາມແລງໆເນາະ. ລາວຊິຕົ້ມໄກ່ໃຫ້ກິນໄດ້ມື້ນີ້ພີ່ນ້ອງ. ນີ້ກໍລົກຂົນໃຫ້ລາວໜ້ອຍໜຶ່ງນະ. ນີ້ແຫຼະບັນຍາກາດສານລາວນະນີ້. ໂອ້ ພີ່ນ້ອງເອີຍ ນີ້ສາວດອນ ຮະ? ຈັກວ່າກັບຄວາມໄທເອີ້ນອັນນັ້ນເລີຍວະ ຕຸ້ມອັນນັ້ນບໍ່? ຕຸ້ມປາກົດບໍ່? ແມ່ນແຫຼະ ຕຸ້ມປາກົດ. ໂອ້ ມີຄົບໝົດແນວຫາຢູ່ຫາກິນ. ສະແດງວ່າບ້ານເຈົ້ານີ້ຫາຢູ່ຫາກິນແບບທຳມະຊາດເນາະ. ມີຮອດສະຫວິງ ຄອງ ອີ່ຫຍັງຕ່າງໆ ພີ່ນ້ອງ ໃນຜັກຫອມນີ້. ໂອ້ ເອົາໄວ້ປຸຢູ່ໄຮ່ບໍ່ ໃນມະໂທເຈົ້ານີ້? ແມ່ນ. ເຮັດໄຮ່ໄດ້ປີ ປະແນວນີ້ເລີຍພີ່ນ້ອງເອີຍ. ໂອ້ ຈິເຄີນະ ມາແຕ່ຊິເລີນີ້ນະ ມາແຕ່ໂຊນ ມາແຕ່ໂຊນ. ໜໍ່ຂ່ານີ້ ເຊີຕົ້ມໄກ່ລະຈັກໜ້ອຍນີ້ພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍເນາະ. ແຕ່ລະມື້ກໍມີຜູ້ມາແອ່ນມາລົມຢູ່ບໍ່ຜູ້ສາວ? ບໍ່ ບໍ່ມີ ບໍ່ມີເດ້. ຢູ່ບ້ານນະ ສ່ວນຫຼາຍເຂົາເຈົ້າມີເຮົານະ. ເຮັດເລີຍມັນທາງຍາກບໍ່? ເບິ່ງໃນສະພາບທາງເຂົ້າບ້ານນ້ອງນະ ຂະໜາດ ທາງມັນຍາກ ຂະໜາດບໍ່ທັນໄດ້ຮອດຍາມຝົນຄັກນີ້ ຄັນຍາມຝົນນີ້ມາບໍ່ໄດ້ເລີຍນີ້ເນາະ. ຄັນຍາມຝົນນີ້ມາບໍ່ໄດ້ເລີຍ. ຊຸມອ້າຍໂຕນນຳມາແລ້ວນີ້ກະ ລົດໄດ້ໂຕນນະ ຖືວ່າ ລົດພາໂຕນເນາະ. ໂອ້ ຄືສາວງາມ ໃຊ້ເວລາເປັນຊົ່ວໂມງ ເພື່ອຊິມາຮອດຈົນຄ່ຳທຸກຄົນ ເພື່ອຊິໄດ້ເຂົ້າມາໝູ່ບ້ານລາວນີ້ ເພື່ອຊິຮອດຊິເຖິງ. ໄດ ເປັນໝູ່ບ້ານທີ່ມີພຽງແຕ່ 18 ຫຼັງຄາເຮືອນ ແຕ່ວ່າເຮືອນນີ້ສ່ວນຫຼາຍຈະເປັນເຮືອນຫຼັງໃຫຍ່ໆແດ່ ມີແຕ່ເຮືອນຫຼັງນີ້ແຫຼະ ຄ່ອນຂ້າງຈະລຳບາກແດ່ເຮືອນກໍເນາະ. ແມ່ນ ທຸກຍາກແດ່ ບໍ່ໄດ້ເງິນເອັດເນາະ ຍ້ອນທຸກຍາກນີ້ ຍ້ອນທຸກຍາກນີ້ແຫຼະ. ໂອ້ ມີສຳຄັນດອກ ຂໍແຕ່ຮັກກັນ ກ່ຽວໃດ ຜູ້ຄົນເຂົາກະຕິເນາະ ເຮົາທຸກເດ້ ຄົນມັກຮັກດຽວກໍມີຕິດອກ ສະແດງວ່າແລ້ວ ຍັງຊິເຫັນສາຍແໜ້ນຍັງບໍ່ທັນປົງບໍ່ຈັກ ສາຍແໜ້ນໃໝ່ ແມ່ນບໍ່ ຈັກມື້ຈັ່ງປົງເດ້ ຢ້ານເຖົ້າກ່ອນນະ ເຖົ້າດອກ ແຮ່ງເຖົ້າແຮ່ງງາມເດ້ວ່າ ຢ້ານທີ່ແມ່ນເນາະ ແຮ່ງເຖົ້າແຮ່ງງາມ ງາມຈຳເຖົ້າເດ້ເຂົາ ຢ້ານທີ່ແມ່ນເນາະ ແຮ່ງເຖົ້າແຮ່ງງາມ ເອີຍ ນີ້ກໍງາມຢູ່ ງາມ ງາມປານນີ້ເນາະ ເກີດມາເລີຍມັນກໍງາມຢູ່ແລ້ວ ເອີ ງາມນະ ງາມບໍ່ໄດ້ຜູ້ເອົານະເນາະ ງາມຊື່ໆນະ ຊິອຶດດອກຜູ້ເອົາ ຍັງກໍໄດ້ ຍັງມີຮອດມື້ມັນ ແລ້ວມັນຮອດມື້ໄວໆເດີ ຈະໄດ້ໄວແດ່ ຈະໄດ້ໄວ ຈະໄດ້ມາໄຖນາ ຊ່ອຍ ຈະໄດ້ມາໄຖນາຊ່ອຍພໍ່ເດ້ ເອີ ແຮ່ງບໍ່ໄດ້ຜູ້ໄຖນາຊ້ຳ ເຮັດໄຮ່ເຮັດນາເນາະ ລູກຊາວໄຮ່ຊາວນາ ບໍ່ໄດ້ເຮັດໄຮ່ຕິ ເຮັດແຕ່ ເຮັດແຕ່ນາ ເຮັດແຕ່ນາ ແຕ່ເກົ່ານະເຄີຍເຮັດສວນມັນຕົ້ນນຳບໍ່? ແມ່ນ ເປັນແນວໃດຄືມີໄດ້ເຮັດປີນີ້ ບໍ່ມີຜູ້ເຮັດຊ່ອຍບໍ່? ໄມ່ໄດ້ຜູ້ເຮັດແດ່ ເທົ່າພໍ່ກັບແມ່ຫັ້ນ ແຕ່ພໍ່ກໍໄປເດ້ ເອີ ໄປເຮັດງານບໍ່ໄປອະ? ເຮັດວຽກ ເຮັດວຽກ ຢູ່ວຽງ ຢູ່ວຽງ ເອີ ອັນນີ້ແມ່ນຫາກໍມາ ມາໄດ້ 6 ເດືອນ 7 ເດືອນແລ້ວຄ່ອຍມາ ຍັງລະໄປອີກບໍ່? ວ່າຍັງລະໄປອີກ ອັນນາແລ້ວລະ ແລ້ວນາພຸ້ນເນາະ ແລ້ວນາ ພໍດີຈະອ້າຍໄດ້ທ່ຽວມາດຳນາຊ່ອຍໄດ້ບັດນີ້ ເອີ ໄປບັດນີ້ ໄປດຳນາຊ່ອຍແລ້ວມາບັດນີ້ ເອີ ມາໄກບໍ່ນານີ້ ໄກບໍ່? ຊິແລ້ວໄວຢູ່ດອກບັດນີ້ ສະໄດພຸ້ນນະຊ່ອຍ ຢູ່ຂ້າງບ້ານນີ້ນະ ນານະ ບໍ່ໄດ້ໄກປານໃດ ຄືນີ້ເນາະ ຍັງສະບາຍ ຈະທ່ຽວໄປທ່ຽວມາມັນສະບາຍ ເລີຍດຳນາເບາະເດີ ຄັນວ່າງກັນມາຊ່ອຍ ເອີ ກໍຫາເວລາເຊີເລີຍ ພໍມື້ດຳນາຫາເວລາເຊີໄດ້ ເອີ ບໍ່ໄດ້ວ່າງກັນມາແລ້ວ ບ້ານສາວງາມເນາະ ເພິ່ນຊິມາ ໄດ້ໂອກາດກໍມາຢ້ຽມມາຢາມ ຫາໂອກາດເຊີແລ້ວເນາະ ເພື່ອຊິມາຊ່ອຍເດ້ ມາບັດນີ້ໄດ້ຕົ້ມເປັດແລ້ວບັດນີ້ເນາະ ມາບັດນີ້ຕົ້ມເປັດເອົາກິນໄດ້ມາດຳນາ ດຳນາ ກໍເລີຍມາດຳນາຊ່ອຍຕົ້ມເປັດໃຫ້ກິນໄດ້ບັດນີ້ນະ ເລື່ອງຜູ້ບ່າວໄດ້ມີເອົາບໍ່ ມາດຳນາຊ່ອຍ? ເອົາ ເອົາ ເອົາເນາະ ມາໂລດ ຊິຕົ້ມເປັດໃຫ້ກິນ ມາເລີຍ ຢູ່ນີ້ເລີຍບໍ່? ມີເມີ ມາແລ້ວຢູ່ໄດ້ ມີເມີໄດ້ ຄັນມາ ມາແລ້ວຢູ່ເລີຍເນາະ ເອີ ຢ່າວ່າມາດຳນາຊ່ອຍຫຼາຍໆມື້ ມາແລ້ວຢູ່ເລີຍໄດ໋ ເອີ ຢູ່ເລີຍກໍດີຢູ່ ສົມມຸດວ່າເອົາຜູ້ເອົາເມທາງນີ້ແລ້ວ ເຂົາແຕ່ງດຽວຊະເລີຍ ແຕ່ງດຽວນະ 30 30 ເນາະ 30 ລ້ານນະ 30 ລ້ານ ຄ່າດອງປະມານນັ້ນເນາະ ປະມານນັ້ນແຫຼະ ຄ່າດອງ ເຫຼົ້າເບຍໄດ້ຕ່າງຫາກບໍ່? ເຫຼົ້າເບຍຕ່າງຫາກອີກໄດ໋ ບໍ່ໄດ້ເປັນປະເພນີຕິ ເຫຼົ້າເບຍແລ້ວແຕ່ຊື້ຕິບໍ່? ເປັນເດ້ ຮະ ເທົ່າໃດເພິ່ນຕັ້ງໄວ້ໃນບ້ານ ຮີດບ້ານ ໃນບ້ານນີ້ນະ 20 ໄດ໋ ເບຍ 20 ແກັດ ນັ້ນບໍ່? 20 ແກັດ ຮະ ຫຼືວ່າເງິນ? ເບຫັ້ນແຫຼະ ສົມມຸດເງິນ 30 ລ້ານເນາະ ກໍໄດ້ເບອີກ ເບ 20 ແກັດ ງົວຄວາຍມີໄດ້? ງົວຄວາຍໄດ້ຄືເກົ່າ ໂອ້ ຄວາຍນີ້ຕ້ອງມີບໍ່? ເປັນບາງຄົນເດ້ ບາງຄົນກໍມີ ບາງຄົນກໍໄມ່ມີ ບາງຄົນກໍງົວຄວາຍຄ້ຳອີກ ຄ້ຳອີກ ບາງຄົນກໍມີໄດ້ເນາະ ບາງຄົນກໍມີໄດ້ ອີງຕາມໂຊກໃຜໂຊກມັນເດ້ ກໍຖືວ່າໄມ່ໄດ້ແພງເດ້ສ່ຳນັ້ນ ແລ້ວຂ້ອຍເສຍມີໄດ້ເງິນຄ່າດອງເລີຍ ເອົ້າ ຕົວນັ້ນນະ ມີໄດ້ເລີຍ ອ້າວ ມີໄດ້ຕົວນະ ສູ້ບໍ່? ໄມ່ໄດ້ສູ້ເລີຍ ຄືວ່າມີ ເຂົາບໍ່ໄດ້ປົງເລີຍບໍ່? ໄດ້ແຕ່ເງິນເທົ່າໃດ 10 ລ້ານໜຶ່ງ ເທົ່ານັ້ນແຫຼະ ພໍດີຄ່າຈັດງານກໍໝົດເລີຍບໍ່? ແມ່ນ ເງິນຄ່າເບກພໍຊ້ຳເງິນຄ່າດອງ ລາວຕ້ອງການເນາະທຸກຄົນ ຕອນນີ້ຕ້ອງການຜູ້ມາພ້ອມສ້າງພ້ອມສາແທ້ເນາະ ແມ່ນ ເອີ ເພາະວ່າປະຫວັດມາກໍມີແຜໃນໃຈແລ້ວເນາະ